ວາມຄຶກຄັກຂອງງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຂຶ້ນໃນຕອນແລງຂອງວັນທີ 2 ທັນວາ 2025 ໄດ້ສ້າງປະຫວັດສາດໃໝ່ດ້ວຍການມີມວນຊົນຈຳນວນຫຼວງຫຼາຍ ໄດ້ເດີນທາງມາເຕົ້າໂຮມກັນຢູ່ສະໜາມຫຼວງໃຈກາງນະຄອນຫຼວງວຽງຈັນ ເພື່ອຮ່ວມຊົມການສະແດງດອກໄມ້ໄຟ ແລະ ໂດຣນແສງສີອັນສຸດອະລັງການ. ນັບຕັ້ງແຕ່ຊ່ວງບ່າຍຂອງວັນທີ 2 ທັນວາ, ມວນຊົນທັງພາຍໃນນະຄອນຫຼວງ ແລະ ຈາກຕ່າງແຂວງ ກໍໄດ້ພາກັນຫຼັ່ງໄຫຼມາສູ່ບໍລິເວນສະໜາມຫຼວງຢ່າງບໍ່ຂາດສາຍ. ຖະໜົນຫົນທາງອ້ອມຂ້າງສະໜາມຫຼວງເຕັມໄປດ້ວຍປະຊາຊົນທີ່ແຕ່ງກາຍດ້ວຍຊຸດທີ່ສວຍງາມ ແລະ ຖືທຸງຊາດນ້ອຍໃຫຍ່, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມຮັກຊາດ ແລະ ຄວາມສາມັກຄີຢ່າງໜັກແໜ້ນ. ເມື່ອເຖິງເວລາເລີ່ມການສະແດງດອກໄມ້ໄຟ ແລະ ການບິນໂດຣນ ຊຶ່ງເປັນຮູບພາບສັນຍະລັກຂອງຊາດ, ມວນຊົນທີ່ຢູ່ສະໜາມຫຼວງຕ່າງກໍໄດ້ສົ່ງສຽງຮ້ອງດ້ວຍຄວາມປີຕິຍິນດີ ແລະ ຕົບມືຊົມເຊີຍຢ່າງກຶກກ້ອງ. ພາບຂອງຝູງໂດຣນທີ່ປ່ຽນແປງໄປຕາມຮູບພາບຕ່າງໆ ເຊັ່ນ ຮູບກາຊາດ, ຮູບປະທານໄກສອນ ພົມວິຫານ, ພະທາດຫຼວງ, ທຸງຊາດ ແລະ ຕົວເລກ 50 ປີ ໄດ້ສ້າງຄວາມປະທັບໃຈທີ່ບໍ່ມີມື້ລືມ. ເພື່ອຮັບປະກັນຄວາມສະຫງົບ ແລະ ຄວາມປອດໄພຂອງມວນຊົນຈຳນວນຫຼວງຫຼາຍ, ເຈົ້າໜ້າທີ່ຕຳຫຼວດ ແລະ ກອງທັບ ກໍໄດ້ຈັດກຳລັງຢ່າງໜາແໜ້ນເພື່ອອຳນວຍຄວາມສະດວກ ແລະ ຮັບປະກັນຄວາມເປັນລະບຽບຮຽບຮ້ອຍຕະຫຼອດງານ.